ຄລິບວິດີໂອນີ້ເຮົາມາທຳຄວາມເຂົ້າໃຈ ແລະ ມາຮູ້ຈັກກັບເຊນ BSC ແລະ BEP20 ເຊິ່ງໃນຄລິບນີ້ຈະມາອະທິບາຍໃຫ້ລະອຽດເລີຍກ່ຽວກັບເຊນ BSC ແລະ BEP20 ນີ້ ວ່າມັນມີຄຸນປະໂຫຍດຫຍັງໃນໂລກຂອງຄຣິບໂຕນີ້ ມັນສາມາດເຮັດຫຍັງແດ່ ແລະ ເປັນຫຍັງເຮົາຄວນຮູ້ຈັກມັນ. ດຽວຄລິບວິດີໂອນີ້ທຸກຄົນມາຟັງນຳກັນເລີຍ. ດຽວມາທຳຄວາມຮູ້ຈັກກ່ຽວກັບເຊນ BSC ກ່ອນ. ເຊິ່ງເຊນ BSC ນີ້ເນາະ ຊື່ເຕັມຂອງມັນກໍຄື Binance ຫັ້ນແຫຼະທຸກຄົນເນາະ. ທຸກຄົນກໍໜ້າຈະຮູ້ວ່າ Binance ນີ້ແມ່ນກະດານເທຣດຫຍັງເນາະ ແລະ ເປັນແພລດຟອມຕົວໃດເນາະ. ເຊິ່ງ BSC ນີ້ຊື່ເຕັມຂອງມັນ Binance ເດ້ເນາະ ຊື່ວ່າ Binance ເນາະ ຫຼືວ່າສ່ວນຫຼາຍເຂົາຈະເອີ້ນວ່າ BNB ທຸກຄົນເນາະ. ຖ້າເຂົາຊິເອີ້ນງ່າຍໆ ຄື BNB Smart Chain ເດ້. ອັນນີ້ຄື BNB ນີ້ກໍຫຍໍ້ມາຈາກ Binance ຫັ້ນແຫຼະທຸກຄົນເນາະ. ເຊິ່ງຕົວນີ້ມັນຈະເປັນຂອງ Binance ຢູ່ແລ້ວເນາະ ສຳລັບເຊນຕົວນີ້ຫັ້ນນະ. ເຊິ່ງໜ້າທີ່ຕົວນີ້ເນາະ ໜ້າທີ່ຂອງມັນຫັ້ນ ມັນສ່ວນຫຼາຍເຂົາເຈົ້າຈະໃຊ້ໃນການຝາກຫຼຽນ ຫຼືວ່າໃນການສົ່ງຫຼຽນຫຍັງໄປເນາະ ໃນລະບົບຂອງຄຣິບໂຕນີ້ ຫຼືວ່າຈະໃຊ້ໃນການສ້າງຫຼຽນກໍໄດ້ທຸກຄົນ. ເພາະວ່າຕົວນີ້ມັນເຮັດວຽກ ຫຼືວ່າເຂົາເຈົ້າໃຊ້ງານຢູ່ໃນບລັອກເຊນເດີ ສຳລັບ BSC ນີ້ເນາະ ຫຼື BNB ຕົວນີ້ເນາະ ເພາະວ່າມັນເປັນຂອງ Binance ຢູ່ແລ້ວເນາະ. ມັນເຮັດວຽກ ຫຼືມັນໃຊ້ງານ ບໍ່ວ່າຈະເປັນການສ້າງຫຼຽນ ການໂອນ ການອີ່ຫຍັງກໍແລ້ວແຕ່ທຸກຄົນເນາະ ມັນໃຊ້ງານຢູ່ໃນບລັອກເຊນ. ສ່ວນຫຼາຍເປັນຫຍັງຄົນເຮົາຈຶ່ງນິຍົມໃຊ້ຕົວນີ້? ເພາະວ່າຄືເຮົາຮູ້ແຫຼະເນາະ ມັນໃຊ້ງານຢູ່ໃນ DeFi ຢູ່ໃນບລັອກເຊນນີ້ແຫຼະແມ່ນບໍ່? ມັນໃຊ້ງານງ່າຍເນາະ ຄົນເບິ່ງແປັບດຽວເຂົ້າໃຈງ່າຍເນາະ ສາມາດເຮັດທຸລະກຳໄດ້ເລີຍ. ເພາະວ່າຂໍ້ດີຂອງມັນຫັ້ນນະ ມັນໂອນໄວອີກເນາະ ໂອນແປັບດຽວໄວ ບໍ່ຮອດ 1 ນາທີ 2 ນາທີເນາະ ແປັບດຽວໄວເລີຍເນາະ. ເຊິ່ງອີກຢ່າງມັນຄ່າທຳນຽມມັນກະຕ່ຳເນາະ ຄືເຮົາໂອນໄປນີ້ ໂອນອອກນີ້ກະຈະໃຊ້ຄ່າທຳນຽມເທົ່າໃດ 0.01 ບໍ ຊັ້ນນີ້ຊື່ຄ່າທຳນຽມມັນ. ສະນັ້ນເນາະ ເວລາຂອງຖືກເນາະ ຄ່າທຳນຽມຖືກເນາະ ຄ່າຂົນສົ່ງຖືກ ຄ່າໂອນຖືກ ແນ່ນອນຄົນເຮົາກະຈະນິຍົມເນາະ. ອີກຢ່າງມັນກະປອດໄພອີກນະ ມັນກະປອດໄພອີກ ວ່ອງໄວອີກ ມັນກະບໍ່ໄດ້ໃຊ້ເວລາດົນອີກຫັ້ນນະ. ສະນັ້ນມັນເລີຍເຮັດໃຫ້ຄົນເນຍນິຍົມໃຊ້ໃນການໂອນ ໃນການຝາກຫຼຽນເນາະ ຜ່ານເຊນຕົວນີ້. ບັດນີ້ BEP20 ເດ້ແມ່ນຫຍັງເນາະ? ເຊິ່ງ BEP20 ນີ້ມັນກະເປັນ ເວົ້າງ່າຍໆ ຄືເປັນໂຕຜ່ານຊື່ໆເນາະ ຢູ່ໃນເຊນຂອງ BSC ນີ້. ເຊິ່ງໜ້າທີ່ຂອງມັນຈະເປັນການແບບ ເວົ້າງ່າຍໆ ຄືເປັນຂົນສົ່ງວ່າຊີ້ຊະເນາະ ເວົ້າງ່າຍໆ ຄືເປັນຂົນສົ່ງເນາະ ລັກສະນະປະມານນີ້ເນາະ. ມັນເປັນໜ້າທີ່ໃນການຮອງຮັບຫຼຽນເນາະ ທີ່ວ່າເຊນຢູ່ໃນ BSC ນີ້ຫັ້ນນະ. ຍົກຕົວຢ່າງ ເຈົ້າຕ້ອງການທີ່ຈະໂອນຫຼຽນເນາະ ຫຼືວ່າໂອນໄປເວັບໄຊອື່ນ ຫຼືວ່າແພລດຟອມອື່ນກໍແລ້ວແຕ່ທຸກຄົນ ເຈົ້າຕ້ອງຜ່ານ BEP20 ເທົ່ານັ້ນ. ຍົກຕົວຢ່າງ ເຈົ້າຈະໂອນຜ່ານ BEP20 ແລະ ບັນຊີປາຍທາງກໍຕ້ອງເປັນ BEP20 ຄືກັນເນາະ. ຖ້າວ່າຕົ້ນທາງເນາະ ເຮົາໂອນເປັນ BEP20 ແລະ ປາຍທາງເນຍເປັນ ERC20 ຈັ່ງຊີ້ ກໍຖືວ່າຫຼຽນຂອງເຈົ້າເນຍຈະຫາຍທັນທີ ເພາະວ່າເລກກະເປົາຕ້ອງຄືກັນເນາະ ເຊນຂອງມັນຕ້ອງຄືກັນວ່າຊີ້ຊະເນາະ ເຊນຂອງມັນຫັ້ນນະ. ຈະໂອນຈາກເຊນ BEP20 ເນາະ ປາຍທາງກໍຕ້ອງເປັນ BEP20 ຄືກັນເນາະ. ແບບນີ້ ຖ້າເຮົາໂອນຜິດແລ້ວຫັ້ນນະ ເຮົາສາມາດກູ້ຄືນໄດ້ບໍ່? ມັນກະໄດ້ເນາະ ແຕ່ວ່າມັນຄ່ອນຂ້າງຈະວ່າຍາກເນາະ ບາງທີກໍບໍ່ໄດ້ເລີຍກໍມີຫັ້ນນະ. ສະນັ້ນເນາະ ຖ້າວ່າຈະໃຊ້ງານຕົວນີ້ຕ້ອງລະມັດລະວັງເດີ ຕ້ອງເບິ່ງທີ່ເຊນຂອງມັນດີໆ ວ່າເຊນຂອງມັນຕົງກັນແລ້ວບໍ່ ຄືເຊນຂອງມັນຕ້ອງຕົງກັນນະ ຈຶ່ງຈະສາມາດໂອນຫາກັນໄດ້. ສະຫຼຸບງ່າຍໆເນາະ ຫຼືວ່າເວົ້າງ່າຍໆເລີຍເນາະ ສຳລັບ BSC ນີ້ກໍຄືເປັນບລັອກເຊນຊື່ໆເນາະ ແລະ BEP20 ນີ້ກໍຄືເປັນແບບມາດຕະຖານຂອງຫຼຽນຫຍັງຕ່າງໆ ຢູ່ໃນບລັອກເຊນຕົວນັ້ນເນາະ ໃນບລັອກເຊນຂອງ BSC ຫັ້ນ ຫຼື BNB ຂອງ Binance ຫັ້ນນະເນາະ. ໃນການສົ່ງຫຼຽນຫຍັງຕ່າງໆ ແນ່ນອນຕ້ອງຜ່ານ BEP20 ເດີ ສຳລັບຕົວນີ້ ເພາະມັນເປັນຂອງ Binance ຢູ່ແລ້ວຕົວນີ້ເດີເນາະ. ເຂົ້າໃຈງ່າຍໆເລີຍເນາະ ບໍ່ມີຫຍັງຫຍຸ້ງຍາກເນາະ ໃນການໃຊ້ ໃນການໂອນຫຼຽນເນາະ ຜ່ານ BEP20 ນີ້ບໍ່ໄດ້ມີຫຍັງຫຍຸ້ງຍາກ ແລ້ວກໍໃຊ້ເວລາແປັບດຽວເນາະ ໃນການໂອນນະ. ແລະ ສຳລັບຄລິບວິດີໂອນີ້ກໍຈະມີພຽງເທົ່ານີ້ທຸກຄົນເນາະ. ຖ້າວ່າຢາກເຂົ້າໃຈເນາະ ແນ່ນອນຈະມີຮູບພາບປະກອບ ແລ້ວກະເຮັດເນາະ ຄືແຈັກກໍໄດ້ເຄີຍຖອນໄປແລ້ວ ຈາກອີກເວັບໄຊໜຶ່ງໄປຫາອີກເວັບໄຊໜຶ່ງ ເຊິ່ງແຈັກກໍມີຄລິບເນາະ ໃນການໂອນເນາະ ໃນການໂອນຍ້າຍຜ່ານເຊນ BEP20 ເນາະ. ຕ້ອງເບິ່ງດີໆເນາະ ເຊນຂອງມັນ ຕົ້ນທາງ ແລະ ປາຍທາງຕ້ອງຄືກັນເນາະ. ຢ້ຳຄຳນີ້ໄວ້ເດີທຸກຄົນເດີ. ສຳລັບຄລິບວິດີໂອນີ້ ບາຍບາຍ.